ເຖິງແມ່ນວ່າວັນປູກຕົ້ນໄມ້ແຫ່ງຊາດຈະຜ່ານພົ້ນໄປແລ້ວກໍຕາມ, ແຕ່ສຳລັບແຂວງອັດຕະປື ແມ່ນຍັງຄົງໃຫ້ຄວາມສຳຄັນ ແລະ ເອົາໃຈໃສ່ຢ່າງຕັ້ງໜ້າໃນການຟື້ນຟູຊັບພະຍາກອນປ່າໄມ້ຢ່າງຕໍ່ເນື່ອງ. ດັ່ງນັ້ນ, ໃນວັນທີ 13 ມິຖຸນາ 2026 ນີ້, ພະແນກກະສິກຳ ແລະ ສິ່ງແວດລ້ອມ ແຂວງອັດຕະປືໄດ້ລົງຊຸກຍູ້ສ້າງຂະບວນການປູກຕົ້ນໄມ້ຂຶ້ນຢ່າງເປັນທາງການ ຢູ່ທີ່ບ້ານພູຍາງ ຕາແສງສົມບູນ ເມືອງພູວົງ, ເຊິ່ງສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງແຂວງໃນການເພີ່ມເນື້ອທີ່ສີຂຽວຢ່າງບໍ່ຢຸດຢັ້ງ. ພິທີດັ່ງກ່າວໄດ້ຮັບກຽດເຂົ້າຮ່ວມໂດຍທ່ານ ທະນູໄຊ ບັນຊາລິດ ປະທານຄະນະກຳມະການປົກຄອງແຂວງອັດຕະປື, ມີທ່ານ ກົງໃຈ ສີດາວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຕະຫຼອດຮອດບັນດາການນຳຂັ້ນແຂວງ, ຂັ້ນເມືອງ ແລະ ປະຊາຊົນຊາວບ້ານພູຍາງເຂົ້າຮ່ວມ. ໃນພິທີ ທ່ານ ສົມຈິດ ວັນນະຊົນ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງພູວົງ ໄດ້ຂຶ້ນລາຍງານໃຫ້ຊາບກ່ຽວກັບແຜນການສົ່ງເສີມການປູກໄມ້ເພື່ອຟື້ນຟູປ່າໃນທົ່ວເມືອງພູວົງປະຈຳປີນີ້. ໂດຍທາງເມືອງແມ່ນເລີ່ມຕົ້ນໄດ້ກະກຽມກ້າແກ່ນພັນໄມ້ແລ້ວທັງໝົດ 70 ກິໂລ ແລະ ກ້າເບ້ຍໄມ້ໄດ້ເຖິງ 45,870 ເບ້ຍ. ໃນນັ້ນພາກລັດປະກອບສ່ວນ 28,952 ເບ້ຍ ແລະ ພາກເອກະຊົນ 16,800 ເບ້ຍ. ສຳລັບຂະບວນການປູກຕົ້ນໄມ້ຟື້ນຟູປ່າໃນມື້ນີ້ 13 ມິຖຸນາ ແມ່ນໄດ້ເນັ້ນໃສ່ການປູກໄມ້ເສດຖະກິດເພື່ອສ້າງລາຍຮັບ, ໂດຍໄດ້ນຳເອົາເບ້ຍຕົ້ນແມັກຄາເດເມຍ ຈຳນວນ 300 ເບ້ຍ ມາປູກປະສົມປະສານກັບຕົ້ນກາເຟອີກປະມານ 10,000 ເບ້ຍ ລົງໃນເນື້ອທີ່ດິນທີ່ກຳນົດໄວ້. ເຊິ່ງການປູກກາເຟດັ່ງກ່າວນີ້ແມ່ນໄດ້ຮັບການສະໜັບສະໜູນຈາກບໍລິສັດຢາຢາ ສົ່ງເສີມກະສິກຳ ທີ່ໄດ້ຮ່ວມມືກັບພາກລັດໃນການສົ່ງເສີມການປູກກາເຟຢູ່ບ້ານພູຍາງ ແລະ ບ້ານພູເກືອ ເພື່ອຍົກລະດັບການຜະລິດໃຫ້ກາຍເປັນສິນຄ້າຢ່າງເປັນຮູບປະທຳ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ທະນູໄຊ ບັນຊາລິດ ໄດ້ໃຫ້ກຽດໂອ້ລົມ ແລະ ເນັ້ນໜັກເຖິງຍຸດທະສາດຂອງແຂວງອັດຕະປື ທີ່ຍາມໃດກໍໃຫ້ຄວາມສຳຄັນຕໍ່ການປົກປັກຮັກສາສິ່ງແວດລ້ອມ ຄວບຄູ່ກັບການພັດທະນາຊີວິດການເປັນຢູ່. ການປູກຕົ້ນໄມ້ໃນມື້ນີ້ບໍ່ພຽງແຕ່ເປັນການຟື້ນຟູຄວາມອຸດົມສົມບູນຂອງປ່າໄມ້ເທົ່ານັ້ນ, ແຕ່ການເລືອກປູກໄມ້ເສດຖະກິດເຊັ່ນ ກາເຟ ແລະ ແມັກຄາເດເມຍ ແມ່ນເພື່ອແນໃສ່ຫັນປ່ຽນຊີວິດ, ສ້າງອາຊີບທີ່ໝັ້ນຄົງ ແລະ ເປັນແຫຼ່ງລາຍຮັບທີ່ຍືນຍົງໃຫ້ແກ່ພີ່ນ້ອງປະຊາຊົນໃນອະນາຄົດ. ຕອນທ້າຍຂອງພິທີ, ບັນດາການນຳ ແລະ ປະຊາຊົນທີ່ເຂົ້າຮ່ວມໄດ້ພ້ອມກັນລົງມືປູກຕົ້ນໄມ້ດ້ວຍບັນຍາກາດທີ່ຟົດຟື້ນ, ເຊິ່ງເປັນການຢັ້ງຢືນຢ່າງຈະແຈ້ງວ່າ ວຽກງານການປົກປັກຮັກສາ ແລະ ຟື້ນຟູປ່າໄມ້ຂອງແຂວງອັດຕະປື ແມ່ນໜ້າທີ່ລວມຂອງໝົດທຸກຄົນທີ່ຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດຕະຫຼອດໄປ.